ເອົາ ມາຕໍ່ກັນອີກໜ້ອຍໜຶ່ງເນາະ ຈາກຄລິບທີ່ອັດໄປເມື່ອກີ້ເນາະ ພີ່ນ້ອງຮ່ວມຊາດລາວເຮົາທີ່ຮັກເຊື້ອແພງຊາດທັງຫຼາຍ ທີ່ຂ້າພະເຈົ້າກ່າວໄປເມື່ອກີ້ເນາະ ທີ່ວ່າຢາກໃຫ້ເຮົາມາໂຟກັສໃສ່ວ່າສັດຕູຂອງຊາດແມ່ນໃຜ. ອັນນີ້ເຮົາຮູ້ນຳກັນ ກໍຄືວ່າສັດຕູຂອງຊາດ ໃຜໆກໍຮູ້ແລ້ວວ່າແມ່ນພັກລັດເນາະ ແມ່ນພັກປະຊາຊົນປະຕິວັດລາວທີ່ເປັນສັດຕູຂອງຊາດ ທີ່ໄດ້ເອົານາຍທຶນໜ້າເລືອດຕ່າງຊາດເຂົ້າມາກົດຂີ່ຂົ່ມເຫງພົນລະເມືອງລາວ. ພົນລະເມືອງລາວເຮົາຢູ່ພາຍໃນປະເທດ ຢູ່ດ້ວຍຄວາມລະກຳລຳບາກເນາະ ໄປເຮັດສວນມັນ ຂຸດຄົ້ນ ຖາກຖາງ ເປັນຮົ້ວເປັນສວນຂຶ້ນມາແລ້ວ ເຂົາກໍໃຫ້ນາຍທຶນໄປຍຶດເອົາ ໄປຂາຍສຳປະທານໃຫ້ພວກນາຍທຶນ. ຜູ້ທີ່ຕົກທຸກໄດ້ຍາກກໍຄືປະຊາຊົນ ແລ້ວປະຊາຊົນ ການຕໍ່ສູ້ຂອງປະຊາຊົນກັບພວກນາຍທຶນ ກໍແມ່ນປະຊາຊົນຕໍ່ສູ້ດ້ວຍຕົວເອງ ດີ້ນລົນດ້ວຍຕົວເອງ ເຊິ່ງວ່າບໍ່ມີລັດຖະບານ ຫຼືວ່າບໍ່ມີການນຳທີ່ວ່າໃຫ້ເປັນຜູ້ປົກຄອງເນາະ ປົກປ້ອງສິດທິຂອງພົນລະເມືອງ. ຈັ່ງຊັ້ນວ່າເຮົາກໍເຫັນກັນວ່າ ຄົນໃນຊາດຂອງພວກເຮົານັບມື້ນັບຢູ່ດ້ວຍຄວາມລະກຳລຳບາກຂຶ້ນທຸກໆມື້ເນາະ. ໃນອະນາຄົດກໍອາດຈະບໍ່ມີຮອດແຜ່ນດິນຊິປູກເຂົ້າກິນ ຫຼືວ່າບໍ່ມີແຜ່ນດິນຊິຝັງກະດູກຕົວເອງ ວ່າຊັ້ນຊະ. ຍ້ອນຫຍັງ? ຍ້ອນພັກປະຊາຊົນປະຕິວັດລາວເປັນຂ້ອຍຂ້າຕ່າງຊາດ ແລະ ເອົາຊາດອື່ນເຂົ້າມາກົດຂີ່ຂົ່ມເຫງຄົນໃນຊາດຂອງຕົນເນາະ. ຕາມທີ່ຂ້າພະເຈົ້າໄດ້ຟັງເນາະ ປ່າວປິວກັນມານີ້ກໍຊິມາ ຄັນຈະລຸງເນາະ ໄດ້ຟັງຄລິບນີ້ຢູ່ເນາະ ໄດ້ມີໂອກາດຜ່ານເຂົ້າມາຟັງຄລິບນີ້ ກໍຢາກຂໍຕອບຍາລຸງຢູ່ໃນຄລິບນີ້ເນາະ ທີ່ຍາລຸງຖາມມາວ່າ ເປັນແນວໃດ ຫຼານໄດ້ຂ່າວບໍ່ກ່ຽວກັບທາງເມືອງລາວ ວ່າຈີນເຂົາຮ້ອງສົມສະຫວາດ ເລັ່ງສະຫວັດ ເຂົ້າໄປສອບຖາມຫັ້ນນະ ວ່າເຂົາຕ້ອງການຫຍັງ. ອັນນີ້ຕາມທີ່ຫຼານໄດ້ຄຳຕອບມາເນາະ ຈາກທາງພາຍໃນປະເທດ ກໍບອກວ່າ ສົມສະຫວາດ ເລັ່ງສະຫວັດ ຖືກຈີນຮ້ອງໄປຖາມຫັ້ນ ເພາະວ່າຈີນມັນຕ້ອງການຍຶດເບິດທັງປະເທດເນາະ ເພາະວ່າຈີນຫັ້ນເປັນເຈົ້າໜີ້ລາຍໃຫຍ່ຂອງ ສປປ ລາວ ຫາກແຕ່ວ່າທາງຫວຽດນາມເຂົາກໍບໍ່ຍອມເນາະ. ຈັ່ງຊັ້ນວ່າການຝັງຫຼັກຊາຍແດນລະຫວ່າງລາວຫວຽດນາມຫັ້ນ ແມ່ນຫວຽດນາມໄດ້ຫຍັບຫຼັກຊາຍແດນຝັງເຂົ້າມາໃນດິນລາວຫັ້ນ 50 ກິໂລແມັດເນາະ ແຕ່ເໜືອຮອດໃຕ້ ຕາມຂ່າວເນາະ ຕາມຂ່າວພາຍໃນປະເທດ. ຈັ່ງຊັ້ນວ່າເຂົາເຈົ້າກໍຂໍຮ້ອງມາວ່າຢາກໃຫ້ພວກເຮົາຢູ່ທາງນອກປະເທດນີ້ ຍື່ນເຂົ້າຫາສາກົນ ແລ້ວກໍທຳການປະທ້ວງຕໍ່ລັດຖະບານລາວ ຕໍ່ໜ້າສະຖານທູດລາວຢູ່ຕ່າງປະເທດ ແຕ່ລະປະເທດເນາະ ເພື່ອໃຫ້ມີຄວາມເປັນທຳໃນການຝັງຫຼັກຊາຍແດນຫັ້ນນະ.